ທ່ານນາງບົວກາແກ້ວ ມື້ນີ້ພ້ອມດ້ວຍຄອບຄົວ ຄອງພວງມາໄລໃຫ້ທາງຄູ່ບ່າວສາວເນາະ. ນີ້ກໍແມ່ນຖືວ່າເປັນສິລິມົງຄຸນໃຫ້ທາງຄູ່ບ່າວສາວ ແລະ ພ້ອມດ້ວຍຖ່າຍຮູບໄວ້ເປັນທີ່ລະລຶກເນາະ. ໜຶ່ງ ສອງ ອີກບາດໜຶ່ງ ໜຶ່ງ ສອງ ໂອເຄ ໄດ້ແລ້ວ. ເຈົ້າ ຫຼັງຈາກຄອງພວງມາໄລແລ້ວ ກໍຂໍສຽງຕົບມືຈາກບັນດາແຂກເນາະ. ກໍແມ່ນທ່ານນາງບົວກາແກ້ວມະນີ ພ້ອມດ້ວຍຄອບຄົວ ຄອງພວງມາໄລໃຫ້ທາງຄູ່ບ່າວສາວເນາະ. ຕໍ່ການນີ້ຂໍເຊີນທ່ານເຄນ ພຸດທະວົງ ກ່າວຄຳໂອວາດ ຫຼືວ່າໃຫ້ທາງຄູ່ບ່າວສາວເນາະ. ຂໍເຊີນ ແລ້ວກໍຂໍສຽງຕົບມືຈາກບັນດາແຂກ. ເຈົ້າ ສຸກສັນງານວິວາມະຫາມົງຄຸນ. ມື້ນີ້ເປັນມື້ສັນວັນດີ ມື້ຈົບວັນງາມ. ຮຽນທ່ານການນຳທີ່ເຄົາລົບ ແລະ ນັບຖືຢ່າງສູງ, ຮຽນບັນດາແຂກ ທ່ານຍິງ ແລະ ທ່ານຊາຍ, ພ້ອມດ້ວຍຍາດຕິພີ່ນ້ອງ, ເຈົ້າໂຄດລຸງຕາ, ເພື່ອນມິດສະຫາຍທີ່ເຄົາລົບ. ມື້ນີ້ຄືທ່ານໄດ້ຮັບຮູ້ວ່າ ທັງເຈົ້າພາບທັງສອງ ໄດ້ພ້ອມກັນຫ້າງຫາກະກຽມຈັດງານວິວາຂຶ້ນແກ່ທ້າວສຸກສັນ ແລະ ນາງທິບພາພອນ ເຊິ່ງເປັນລູກ ແລະ ຫຼານຂອງພວກຂ້າພະເຈົ້າ. ຂ້າພະເຈົ້າໃນນາມຕາງໜ້າເຈົ້າພາບທັງສອງ ຈຶ່ງຂໍຂອບອົກຂອບໃຈມາຍັງບັນດາແຂກທຸກທ່ານທີ່ມາໃຫ້ກຽດ ແລະ ມາເປັນສັກຂີພະຍານໃຫ້ແກ່ລູກຫຼານ ແລະ ງານໃນຄັ້ງນີ້ດ້ວຍ. ຜ່ານການດູ ແລະ ຜ່ານການຈັດຕັ້ງປະຕິບັດເບິ່ງແລ້ວ ຄູ່ສົມລົດໃໝ່ໃນຄັ້ງນີ້ ເຫັນວ່າຝ່າຍເຈົ້າບ່າວ ຝ່າຍເຈົ້າສາວ ເຫັນວ່າມີຄວາມສາມັກຄີກັນ ແລະ ເຫັນວ່າມີຄວາມມັກຮັກກັນແທ້. ທັງພໍ່ແມ່ສອງຝ່າຍກໍໄດ້ພ້ອມກັນຕິດ ພ້ອມກັນຕາມ ແລະ ພ້ອມກັນປຶກສາຫາລືຂຶ້ນແຜນການແຕ່ງງານໃນມື້ນີ້. ຈັ່ງຊັ້ນ ຜ່ານຈາກການຕິດຕາມແລ້ວ ລູກຫຼານທັງສອງກໍມີຄວາມພ້ອມສະຫຼະໂສດທຸກຢ່າງ ພ້ອມກັນຈັບມືເຂົ້າສູ່ປະຕູວິວາເປັນທາງການ. ພໍ່ແມ່ທັງສອງກໍສຸດທີ່ດີໃຈ ແລະ ພາກພູມໃຈທີ່ສຸດທີ່ມີວັນນີ້. ເຫັນວ່າລູກທັງສອງເປັນຄົນດີ ມີຄວາມສາມາດຈະສ້າງຄອບຄົວໄປດ້ວຍກັນສຸດຊົ່ວຊີວາ. ເນື່ອງໃນໂອກາດນີ້ ທັງເຈົ້າພາບທັງສອງໄດ້ຈັດພິທີຂຶ້ນເປັນທາງການເນາະ ໃນປະຕິບັດຮີດຄອງປະເພນີ ແລະ ລະບຽບກົດໝາຍບ້ານເມືອງ. ລູກຫຼານເນາະ ກ່ອນຈະສ້າງຄອບຄົວນັ້ນກໍຖືວ່າທີ່ນັ້ນ ແລະ ກໍຂໍໃຫ້ມີຄວາມສຸກທາງດ້ານຄອບຄົວ. ກໍຂໍອວຍໄຊໃຫ້ພອນແດ່ແກ່ຄູ່ສົມລົດໃໝ່, ຈົ່ງໃຫ້ເປັນຄູ່ສົມລົດທີ່ມີຄວາມກ້າວໜ້າ, ເປັນຄູ່ສົມລົດທີ່ມີເສດຖະກິດດີ, ເປັນຄູ່ສົມລົດທີ່ມີຄວາມຮັກແພງກັນ. ດຽວເມຍດຽວ, ຜົວແກ້ວເມຍທິບ, ຜົວຍິບເມຍແຊວ, ຜົວລ່ຳເມຍລວຍ, ຈະເລີນຮຸ່ງເຮືອງ. ຂໍຂອບໃຈ. ຂໍສຽງຕົບມືຈາກບັນດາແຂກເນາະ. ກໍຖືວ່າໂອກາດເມື່ອກີ້ນີ້ ກໍແມ່ນໃຫ້ຄຳໂອວາດຈາກທາງທ່ານເຄນ ພຸດທະວົງເນາະ ກ່າວໃຫ້ທາງຄູ່ບ່າວສາວສອງກ້ຳສອງຝ່າຍເພິ່ນໄດ້ເປັນ ຄອບຄົວຕົວແບບໃນອະນາຄົດເນາະ. ຖືໂອກາດນີ້ ຂໍເຊີນທ່ານ ເຄນ ພຸດທະວົງ ພ້ອມດ້ວຍຄອບຄົວ ແລະ ພ້ອມດ້ວຍທ່ານນາງ ບົວກາ ແກ້ວມະນີ ພ້ອມດ້ວຍຄອບຄົວ ເຊີນກ້າວອອກທາງໜ້າ ຮັບກະເຊົ້າຈາກເຈົ້າບ່າວເຈົ້າສາວເນາະ. ຂໍເຊີນທ່ານ ເຄນ ພຸດທະວົງ ພ້ອມດ້ວຍຄອບຄົວ ແລະ ພ້ອມດ້ວຍທ່ານນາງ ບົວກາ ແກ້ວມະນີ ພ້ອມດ້ວຍຄອບຄົວ ຮັບກະເຊົ້າ ກະໃຫ້ທາງບົວກາ ແກ້ວມະນີ ແລະ ກະເຊີນທາງທີ່ລະລຶກຈາກເຈົ້າບ່າວເຈົ້າສາວ ເພິ່ນກະມີກະເຊົ້າມອບໃຫ້ ເພື່ອເປັນສິ່ງນ້ຳໃຈ. ຖືໂອກາດນີ້ ເພາະວ່າເວລາມັນກະເດິກແລ້ວເນາະ ເວລາກະເລີ່ມເດິກເຂົ້າມາແລ້ວ ກະເຊີນເຈົ້າພາບສອງກຳສອງພາຍ ນັ່ງຮັບປະທານອາຫານ ນັ່ງໂຕະນັ່ງຕັ່ງເນາະ ເຈົ້າພາບສອງກຳສອງພາຍເນາະ ແລ້ວກະຊິເປີດຮອບປະຖົມມະເລີກໃຫ້ເຈົ້າບ່າວເຈົ້າສາວເລີຍ ເພາະວ່າເວລາຕອນນີ້ມັນເລີ່ມເດິກແລ້ວເນາະ. ເຊີນເຈົ້າພາບສອງກຳສອງພາຍ ນັ່ງໂຕະນັ່ງຕັ່ງຮັບປະທານອາຫານຕອນຄ່ຳເນາະ.